ມາທາງພີ້ບາດນີ້. ບໍ່ເອື້ອຍ ຢູ່ບ້ານເຈົ້າກໍເຮັດບໍ່? ຢູ່ບ້ານເຈົ້າກໍເຮັດແບບດຽວກັນນີ້ບໍ່? ກໍນຶກວ່າມາຢູ່ບ້ານຍ່າແຫຼະ ຫາແຕ່ເຮັດຢູ່ບ້ານຍ່ານີ້ນະ. ຢູ່ບ້ານກໍເຮັດຄືກັນເນາະ. ຄັນບໍ່ເຮັດກໍບໍ່ມີກິນ. ຢູ່ບ້ານຫັ້ນກໍເຮັດແຕ່ໄຮ່ບໍ່ເອື້ອຍ? ບໍ່ໄດ້ເຮັດອັນວ່ານາເນາະ. ຢູ່ເຮືອນຂ້ອຍແຮງທຸກ. ຢູ່ເຮືອນເຈົ້າແຮງທຸກ. ໂດຍ. ເຮົາກໍຄິດວ່າມາທຸກຢູ່ເຮືອນຜົວນີ້ ບໍ່ແມ່ນເນາະ ຢູ່ເຮືອນເຈົ້າກໍທຸກຄືກັນເນາະ. ໂດຍ. ໂອ້ຍ ກະມັງເດ້ພີ່ນ້ອງເອີຍ. ໄຄຢູ່ຊັ້ນນະ. ກໍນຶກວ່າໄດ້ຜົວມາ. ເຮີ້ຍ ມາຢູ່ເຮືອນແມ່ຍ່າໄຄແນ່ບໍ່? ຢູ່ພຸ້ນນີ້ທຸກກວ່ານີ້ບໍ່ເອື້ອຍ? ເຂົ້າກິນກໍບໍ່ມີ ຢູ່ເຮືອນຂ້ອຍນີ້. ເຂົ້າກິນກໍບໍ່ມີ. ໂດຍ. ແຮງໜັກພີ່ນ້ອງເອີຍ. ໂດຍ. ໂອ້ຍ ເວົ້າເຖິງນີ້ກໍຢາກໄປຫຼິ້ນນຳນາງຟຸກຢູ່ເດ້ ນາງຟຸກກໍບໍ່ໄດ້ໄປຫຼິ້ນນຳລາວແຕ່ເຫິງແຫຼະ. ນາງຟຸກແບບແມ່ມັນເປັນໄຂ້ຕະຫຼອດ. ບໍ່ມີໃຜເຮັດວຽກຢູ່ເຮືອນ. ຂ້ອຍກໍບໍ່ໄດ້ເຮັດຫຍັງ ເຮັດຫຍັງກໍບໍ່ເປັນ. ໂດຍ ໂດຍ. ວ່າເນາະ. ບໍ່ໄດ້ມາຫາມັນແຕ່ດົນເນາະ ມາຫານີ້ໄປແກງແຊບແທ້ໆເດ້ນີ້. ຮ້ອນແທ້ໆມື້ນີ້ ອາກາດພີ່ນ້ອງເອີຍ ອົບເອົ້າຂະໜາດເລີຍ. ຍອມຮັບເລີຍ ຍອມຮັບ ຮ້ອນ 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 ພີ່ນ້ອງເອີຍ. ໂອ້ຍເນາະ ອາກາດສຸດຍອດເລີຍພີ່ນ້ອງເອີຍ. ສາວກົກມີກັບເຂົາ ແມ່ນ້ອງໃຈດີ ແລ້ວກະເມຍອ້າຍດີ ແມ່ໃໝ່ນ້ອງລ້ຽງຫັ້ນແຫຼະ ແລ້ວກະທາງເຖົ້າແມ່ລາວມາເສຍຫຍ້າໄຮ່ ເພິ່ນວ່າເພິ່ນຊິມານຳເຂົ້າ. ປາດໂທ້ ພີ່ນ້ອງເນາະ. ເອົາ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ລະຫວ່າງໃນ ແລະກະຕ່າງປະເທດ ພີ່ນ້ອງທີ່ເຂົ້າມາຮັບມາຊົມຊ່ອງລຸງເຮີມ Channel ຄືເກົ່າຄືເດີມເນາະພີ່ນ້ອງເນາະ. ເປີດຄລິບມາພົບມາພໍ້ກັນມື້ນີ້ກະນີ້ແຫຼະພີ່ນ້ອງເອີຍ ຢູ່ບ້ານເຮືອນຊານຂອງສາວກອງມີຄືເກົ່າ ແຕ່ວ່າບໍ່ໄດ້ຢູ່ເຮືອນ ມື້ນີ້ມາສວນພີ່ນ້ອງເນາະ ຫຼືວ່າມາໄຮ່ ມາໄຮ່ກ້ວຍເພິ່ນນີ້ແຫຼະ. ທາງຫຼັງພຸ້ນ ໂຕນັ້ນນັ້ນເປັນປ່າກ້ວຍ ທາງນ້ອງເພິ່ນປູກໄວ້ແຕ່ດົນແລ້ວໂຕນັ້ນນະ. ໃຜຢາກກ້ວຍສຸກບໍ່ຕ້ອງຫ່ວງພີ່ນ້ອງເອີຍ ກ້ວຍບໍ່ອຶດບໍ່ຢາກ ສ່ຳຊິກິນເນາະພີ່ເນາະ. ສວນນີ້ປູກໃໝ່ເນາະພີ່ເນາະ. ຄັນໄຖແບບນີ້ນະ ນີ້ພີ່ນ້ອງເອີຍ ຄັນວ່ານັ້ນນີ້ ເອົາຢາງພາລາມາລົງເນາະ ໂອ້ຍ ສ່ຳຊິເອົາເງິນພີ່ນ້ອງນະ. 7-8 ປີຂ້າງໜ້ານີ້ ຢາງພາລາມັນເກີດມັນງາມ ຄັກປານຫຍັງແລ້ວເນາະ. ເບິ່ງຕິພີ່ນ້ອງເນາະ ກ້ວຍເລີ່ມງາມເລີ່ມອັນນີ້ແຫຼະ. ສາວກໍມີລາວປູກໄວ້ກັບເຂົາ ເຖົ້າພໍ່ເຖົ້າແມ່ຫັ້ນແຫຼະພີ່ນ້ອງເນາະ. ເພິ່ນດຸໝັ່ນ ເວົ້າງ່າຍໆຊະ ກໍບໍ່ອຶດຢູ່ອຶດກິນດອກ ຄັນຄົນດຸຄົນໝັ່ນນະ ພໍໄດ້ຢູ່ໄດ້ກິນ. ແຕ່ວ່າໃຫ້ລ່ຳໃຫ້ລວຍກໍບໍ່ລ່ຳບໍ່ລວຍດອກພີ່ນ້ອງເອີຍເນາະ. ພໍດີວ່າທັງນີ້ທັງນັ້ນກໍລຸງກໍນັດຊ່າງເພິ່ນມາເນາະພີ່ນ້ອງ ຊ່າງເຮັດເຮືອນ ອັນວ່ານີ້ແຫຼະ ສາວກົງມີຕັ້ງເສົາເທຄານ ເວົ້າກັນໄວ້ວ່າ 20 ລ້ານວ່າຊັ້ນວ່າພີ່ນ້ອງເອີຍ. ເພິ່ນ 20 ລ້ານນີ້ຄືຕັ້ງເສົາເທຄານ ວ່າຊິເຮັດມື້ໃດ ແຕ່ວ່າທັງນີ້ທັງນັ້ນເພິ່ນວ່າເພິ່ນຊິເຂົ້າມາເບິ່ງຢູ່ ທາງຊ່າງມື້ວານນີ້ແຫຼະພີ່ນ້ອງເອີຍເນາະ. ແຕ່ວ່າທັງນີ້ທັງນັ້ນກະຄອກໝູກະຍັງບໍ່ທັນໄດ້ແລ້ວຊ້ຳ ຫຼັງຄາຄອກໝູກະໄດ້ ມີແຕ່ວ່າລຸງຊິໄປສັ່ງໄມ້ສັ່ງຕອກມາເຮັດຫຼັງຄາຄອກໝູໃຫ້ມັນແລ້ວກ່ອນເນາະພີ່ນ້ອງ ແລ້ວກະຈັ່ງມາຕໍ່ກັນເຮືອນສາວກົງມີ ຊື້ໝູຊື້ຫຍັງມາໃຫ້ພໍ່ໄກ່ພໍ່ຫຍັງລ້ຽງກ່ອນເນາະພີ່ນ້ອງ. ດຽວຊິແລ່ນລົງໄປທາງພຸ້ນແຫຼະ ເຊໂປນພຸ້ນແຫຼະພີ່ນ້ອງເອີຍ. ມື້ນີ້ກະໄດ້ລົງໄປຫາຊື້ໝູກ່ອນ ເບິ່ງວ່າມັນຊິໄດ້ຈັກໂຕເນາະ ເພາະວ່າທາງຜູ້ໃຫຍ່ໃຈດີເພິ່ນຝາກເງິນມາໃຫ້ພໍ່ໄກ່ຢູ່ 3 ລ້ານ ແຕ່ວ່າທັງນີ້ທັງນັ້ນຊື້ອັນຕາໜ່າງໄປແລ້ວມື້ວານນີ້ລ້ານໜຶ່ງ ຍັງເຫຼືອເງິນຢູ່ 2 ລ້ານ. ຄັນວ່າຊື້ໂຕລະ 6-7 ແສນນີ້ກໍຊິໄດ້ຢູ່ປະມານຈັກສອງສາມໂຕເນາະ ມາໃຫ້ລາວລ້ຽງເນາະພີ່ນ້ອງເນາະ. ໂອເຄ ພີ່ນ້ອງເອີຍ ມີແຕ່ວ່າພຸ້ນແຫຼະ ໄປ ຂຶ້ນໄປຫາທາງພໍ່ຕູ້ແມ່ຕູ້ພຸ້ນແຫຼະ ທັງແມ່ໃຈດີ ທັງອັນວ່າສາວກອງມີ ເພິ່ນພາກັນມາເຮັດສວນມື້ນີ້. ໄປພີ່ນ້ອງເອີຍ ຢູ່ໃສ ມຸມໃດ ແຈໃດ? ບໍ່ແລ້ວງ່າຍດອກອັນນີ້ນະ ເພື່ອຊິແລ້ວນີ້ກໍບໍ່ແມ່ນງ່າຍ. ໂອ້ຍ ສະແມ່ນຮ້ອນພີ່ນ້ອງເອີຍ ອົບເອົ້າຂະໜາດເລີຍ. ສຸກແລ້ວເຄືອນີ້ກໍໄດ້ ກ້ວຍ. ໂທ້ ໂທ້ ໂທ້. ໂອ້ຍ ຮ້ອນແດດເດ້ ຮ້ອນ ຮ້ອນ ເຮົາກໍບໍ່ໄດ້ຊື້ນ້ຳມາໃຫ້ກິນຊັ້ນລະເນາະ. ປ້າ ກົກມີ ຄືບໍ່ໄປຊື້ເປັບຊີມາໃຫ້ເພິ່ນກິນແດ່ເນາະ? ມາແຕ່ເຮືອນບໍ່ຊື້ມາອັນນີ້ ໂອ້ຍ. ເອົາ ສະບາຍດີເດີເອື້ອຍເດີ. ລູກສາວໄປໃສມື້ນີ້ນະ? ໄປໂຮງຮຽນ ໄປເສັງ. ໂດຍ ອ້າວ ຫູຍ ປ້າ ແມ່ ປີໜຶ່ງເສຍຈັກເທື່ອແມ່ນີ້ນະ? ປີໜຶ່ງເສຍຈັກເທື່ອຫຍ້ານີ້? ສາມເທື່ອ. ເອົາ ສະບາຍດີເດີ ສະບາຍດີ. ໂດຍ ນັບທັງໂຕນີ້ສີ່ເທື່ອ. ມັນຄືມັນຂຶ້ນເຖີ ປ້າ ອັນສັກຢາແລ້ວ ອັນມາສັກເຂົ້າແລ້ວ ເອົາຢາສີດເອົາບໍ່ແມ່? ປ້າໂທ້ ຄັນບໍ່ຖາງນີ້ກໍບໍ່ໄດ້ກິນເດ້ນີ້ເນາະ ນ້ອຍເນາະ. ມັນບໍ່ງາມແມ່ນບໍ່ນາງ? ແຕ່ຍ່າງມາຊ່ຳນີ້ກໍດິນຫ້ອຍແລ້ວອັນນີ້ນະ. ແດດກໍບໍ່ໄດ້ຢູ່ເນາະແມ່ເນາະ. ກໍມີໃຄແລ້ວ ກໍມີເຄີຍເຮັດມາແຕ່ນ້ອຍພຸ້ນເນາະ ກໍມີເນາະ. ອັນນີ້ເສຍກ່ອນຊິນຳເຂົ້າແມ່ນບໍ່ແມ່? ພໍນຳເຂົ້າແລ້ວກໍເສຍໃໝ່ອີກບໍ່ນີ້ນະ? ນຳເຂົ້າແລ້ວ ລະເອົາຢາສີດ ເອົາຢາຂ້າມັນ. ປີກາຍນີ້ກໍນຳຢູ່ນີ້ບໍ່ແມ່? ປີກາຍນີ້ນະແມ່? ປີກາຍໄດ້ຈັກສອບ ປີກາຍນີ້ຢູ່ນີ້? ໄດ້ 10 ສອບ ປີກາຍນີ້ບໍ່ງາມ ເຂົ້າປີກາຍນີ້ນະ. ໂອ້ໂຫ ແມ່ເຈົ້າກິນເຂົ້າເຊົ້າແລ້ວບໍ່ແມ່? ຍັງ. ເອົ້າ ສວຍແລ້ວ ຄືບໍ່ເມືອກິນເຂົ້າເຊົ້າ ພາກັນເມືອກິນເຂົ້າເຊົ້າແລ້ວ. ຈັກໂມງຊິເມືອນີ້ນະ? 11 ໂມງເມືອ. ຈັກໂມງມື້ນີ້? ຈັກໂມງຕິຕອນນີ້ຕິ? ໂອ້ ມັນກໍຊິໃກ້ແລ້ວເດ້. 9 ໂມງ 9 ໂມງເກືອບ 10 ໂມງ ຄືຮ້ອນແທ້ບໍ່? ຮະ ອ້າວຫູ ຮ້ອນ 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 ຮ້ອນ. ໂອ້ຍ ເອີຍ ໄຄດອກ ໄດ້ລູກໃພ້ລຸຢູ່ແມ່ເອີຍ. ໂອ້ຍ ເມື່ອຍເດ້ ໂອ້ຍ. ມີດນີ້ກໍຕ້ອງເຂົ້າດີເດ້ເນາະ ເຮີ້ຍເນາະ ຕ້ອງຝົນຊຸມື້ເດ້ມີດນີ້ເນາະ. ເອີ ຕ້ອງຫາເງິນເກັ່ງໆນະ ກູມີເອີຍ ຍິນບໍ່ນ້ອງ? ຕ້ອງຫາເງິນເກັ່ງໆວ່າ ຈ້າງເອົາ. ໄດ້ຫຍັງໃຫ້ ອັນ ບໍ່ໃຫ້ເພິ່ນກິນນາງມື້ນີ້ນະ ກັບເຂົ້າເຊົ້ານະ ບໍ່ມີ. ເມືອແຕ່ງໄວ້ໃຫ້ເພິ່ນກິນເນາະໂຕ. ເອີ ຄົນເຮັດວຽກເມື່ອຍເມືອບໍ່ມີແນວກິນກໍໃຊ້ຫິວເຂົ້າຮ້າຍເດ້ເຮີ້ຍ ຊິບອກໃຫ້ ແທ້. ຮະ? ຜ້າມັນບໍ່ເຂົ້າເລີຍ. ເອີ ເສຍຫຍ້າອັນວ່າມັນໄດ້ແລ້ວກໍຍັງບໍ່ພໍເນາະ ມາເສຍຫຍ້ານີ້ຕໍ່ອີກເນາະ. ໂອ້ໂຫຍ. ພໍ່ໄກ່ກໍອັນວ່າແບກເຄື່ອງຕັດຫຍ້າມາແຕ່ເຊົ້າໆພຸ້ນ ແລ້ວລົງໄປຕັດຫຍ້າແລ້ວ. ບໍ່ແມ່ນເລື່ອງງ່າຍພີ່ນ້ອງເອີຍ. ມາທາງພີ້ບາດນີ້ ບໍ່ເອື້ອຍ ຢູ່ບ້ານເຈົ້າກໍເຮັດບໍ່? ຢູ່ບ້ານເຈົ້າກໍເຮັດແບບດຽວກັນນີ້ບໍ່? ເອີ ກໍນຶກວ່າມາຢູ່ບ້ານຍ່າແຫຼະ ຫາແຕ່ເຮັດຢູ່ບ້ານຍ່ານີ້ນະ. ຢູ່ບ້ານກໍເຮັດຄືກັນເນາະ. ຄັນບໍ່ເຮັດກໍບໍ່ມີກິນ. ຢູ່ບ້ານຫັ້ນກໍເຮັດແຕ່ໄຮ່ບໍ່ເອື້ອຍ? ບໍ່ໄດ້ເຮັດອັນວ່ານາເນາະ. ເອີ ຢູ່ເຮືອນຂ້ອຍແຮ່ງທຸກ. ຢູ່ເຮືອນເຈົ້າແຮ່ງທຸກ. ໂດຍ. ເຮົາກໍຄິດວ່າມາທຸກຢູ່ເຮືອນຜົວນີ້ ບໍ່ແມ່ນເນາະ ຢູ່ເຮືອນເຈົ້າກໍທຸກຄືກັນເນາະ. ໂດຍ. ໂອ້ຍ ກະມັງເດ້ພີ່ນ້ອງເອີຍ. ເອີ ໄຄຢູ່ຊັ້ນນະ. ເອີ ກໍນຶກວ່າໄດ້ຜົວມາ. ເຮີ້ຍ ມາຢູ່ເຮືອນແມ່ຍ່າໄຄແນ່ບໍ່? ຢູ່ພຸ້ນນີ້ທຸກກວ່ານີ້ບໍ່ເອື້ອຍ? ເອີ. ເຂົ້າກິນກໍບໍ່ມີ ຢູ່ເຮືອນຂ້ອຍນີ້. ເຂົ້າກິນກໍບໍ່ມີ. ໂດຍ. ອ່ະ ແຮງໜັກພີ່ນ້ອງເອີຍ. ໂດຍ. ໂອ້ຍ ເວົ້າເຖິງນີ້ກໍຢາກໄປຫຼິ້ນນຳນາງຟຸກຢູ່ເດ້ ນາງຟຸກກໍບໍ່ໄດ້ໄປຫຼິ້ນນຳລາວແຕ່ເຫິງແລ້ວ. ນາງຟຸກແບບແມ່ມັນເປັນໄຂ້ຕະຫຼອດ. ເອີ. ບໍ່ມີໃຜເຮັດວຽກຢູ່ເຮືອນ. ເອີ ກໍບໍ່ໄດ້ເຮັດຫຍັງ ເຮັດຫຍັງກໍບໍ່ເປັນ. ໂດຍ ໂດຍ. ເອີ ວ່າເນາະ. ເອື້ອຍລາວກໍບໍ່ສະບາຍເນາະ ເອື້ອຍລາວກໍເນາະ ເອື້ອຍລາວກໍບໍ່ນີ້. ອໍ ຕ້ອງມາຢືນຊື່ກະຢາງຕາຍອອກແລ້ວ. ຄັນກົ້ມເງີຍ ກົ້ມເງີຍຄືກົງມີແຮງໜັກເດ້ນາງເອີຍ. ສົມໃຈຢູ່ດອກ ເພິ່ນບອກວ່າ ຢູ່ເຮືອນຫຼາຍມື້ແລ້ວບໍ່ໄດ້ເຮັດຫຍັງນີ້ ຮູ້ສຶກວ່າໜັກກະໂຕວ່າຊັ້ນວ່າ. ຄັນໄປເຮັດວຽກເຮັດງານນີ້ໄຄແດ່ ເບົາກະໂຕວ່າຊັ້ນວ່າ. ເຮີ ເບົາບໍ່ນາງ? ຄັນຢູ່ແຕ່ເຮືອນແລ້ວມັນໜັກກະໂຕ. ດີລະ ດີລະ. ຮະ? ຄຳວ່າຢູ່ເຮືອນຫຼາຍມື້ນີ້ ລົງຄອຍນັ້ນນີ້ ແຂນຂາຈົນສັ່ນ. ຄັນຢູ່ເຮືອນຫຼາຍມື້ນີ້ບໍ? ຄຳວ່າໄປຕະຫຼອດນີ້ ບໍ່ແຮງເລີຍລຸງ. ແມ່ນບໍ່ເຮີ້ຍ? ແທ້ບໍ່ເຮີ້ຍ? ແທ້ເນາະ. ໂອ້ຍ ຢ່າມາຍົວະກັນນະເຮີ້ຍ. ແທ້ ເວົ້າອີ່ຫຼີ. ຈັ່ງພໍເຮົາຍ່າງຂຶ້ນມາຊ່ຳນີ້ຊື່ຕາລາຍແຫຼະ. ອັນນີ້ສວນໃຜ? ສວນອ້າຍມີບໍ່ໂຕນີ້ນະ? ບໍ່ແມ່? ຕະກີ້ສວນອ້າຍດີບໍ່? ໂຕຫັງໄອ້ລົບຫັ້ນ ມັນບໍ່ເຮັດເລີຍນະເນາະ. ໂດຍ ລາວຄືບໍ່ເຮັດວ່າ ໄອ້ລົບວ່າ. ເຂົາບໍ່ຢາກກິນບໍ່? ໂດຍ. ບໍ່ແມ່ ແມ່ເຮັດມາຕັ້ງແຕ່ຍັງສາວໆພຸ້ນບໍ່ແມ່ ແບບນີ້ນະແມ່? ໂດຍ. ຕັ້ງແຕ່ຊ່ຳກອງມີນີ້ບໍ່? ກວ່າແຕ່ກອງມີນັ້ນ. ປາ ດ ດີນັ້ນ. ປາດ ມາກະທົບເຮົານີ້. ມັນເຄີຍເຮັດແລ້ວມັນຕ້ອງເຮັດເນາະແມ່ເນາະ. ຝົນຕົກກໍໝົດມື້ເລີຍ ໄດ້ກິນເຂົ້າກິນນ້ຳເມືອເລີຍກັບກອງມີເຮັດ. ແມ່ນບໍ່ແມ່? ໂດຍ. ກັບອີນາງນີ້ນະ. ໂດຍ. ບໍ່ເຮີ້ຍ ໂຕກະເກັ່ງປານນັ້ນບໍ່ ໂຕກະ ໂຕກະເກັ່ງປານນັ້ນບໍ່ ໂຕກະໄດ້. ຝົນຕົກກໍເບິດມື້. ຮະ? ກາຍນີ້ແມ່ຈະດີ ໂດຍ. ກາຍນີ້ແມ່ຈະດີໄປຢູ່ນຳຜົວລາວຢູ່ບ້ານນີ້ ເຮັດກັນສອງຄົນ. ປີກາຍນີ້ນະ. ແຕ່ເກົ່າແມ່ໃຈດີກັບໂຕນີ້ບໍ່? ກັບຕາແມ່? ມັນເຮັດໄຮ່ນະ ມັນໄດ້ເຮັດຊຸປີແຫຼະ ເຮັດໄຮ່ເນາະ ເຮັດໄຮ່ມັນ ເຮັດມັນ ເຮັດຫຍັງຊີ້ ມັນໄດ້ເຮັດຊຸປີ. ປ້າ ນາງກ້ວຍເຄືອນັ້ນກໍໄດ້ສຸກເລີຍນະ ນະ. ມີແຕ່ຊິແລ່ນລົງໄປຫາຊື້ໝູ ເພິ່ນໄດ້ມາໃຫ້ພໍ່ໄກ່ລ້ຽງບັດນີ້ນະ. ມື້ນີ້ ຈັ່ງວ່າມື້ນີ້ຄືຊິບໍ່ທັນແລ້ວແມ່ເອີຍ. ວ່າຊິໄປບ້ານ ໄປບໍ່ເຮີ້ຍ ໄປບ້ານອັນນີ້ບໍ່ ໄປບ້ານເອື້ອຍລາວບໍ່ ໄປຫາຊື້ໝູປະ. ໄກພຸ້ນ. ຮະ? ໄປຫາຊື້ໝູ. ເອື້ອຍ ແຖວບ້ານເຈົ້າມີໝູຢູ່ບໍ່ເອື້ອຍ ບໍ່ ມີໝູຂາຍຢູ່ບໍ່? ບໍ່ ຕອນເຈົ້າຢູ່ຕອນນັ້ນມັນມີຢູ່ບໍ່ໝູ ມີຫຼາຍຢູ່ບໍ່? ໝູເຊໂປນນະ ມັນໂຕນ້ອຍເດ້ແມ່ ມັນຈ່ອຍ. ມັນບໍ່ຕຸ້ຍໝູເຊໂປນນະ. ກັບມັນສວຍເດ້ ເຮົາຍັງບໍ່ທັນນະ ໝູເຊໂປນ ໝູເຊໂປນມັນຕ້ອງລົງແຕ່ເຊົ້າກວ່ານີ້. ໄປໃສ ໄປຫານັ້ນນະ ໄປຫຼິ້ນນຳໄອ້ພຸກນຳແດ່ນະ ດຽວນີ້ໄປຢ້ຽມນ້ອງພຸກນຳ. ໄປບໍ່? ໄປບໍ່? ເອົາ ມັນຍັງເຊົ້າຢູ່. ເປັນຫຍັງ? ຮ້ອນແທ້ນີ້. ຮ້ອນ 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 ພີ່ນ້ອງເອີຍ. ຫົວເຈົ້າຫັ້ນແຫຼະ. ຮະ? ຫົວຊື່ນີ້ແຫຼະ. ດຸອີ່ຫຼີວ່າ. ປະເມືອກ່ອນ ປະເມືອຫາແນວກິນໃຫ້ເພິ່ນກ່ອນປະ. ດຽວເພິ່ນເມືອຈະມີແນວກິນລະປະ. ທາງອອກເບິດບໍ່? ທາງເບິດເລີຍນັ້ນນະ ໂຕນັ້ນນະ. ໂອ້ ພີ່ນ້ອງເອີຍ ສຸດຍອດ. ໄປນາງ ໄປ ໄປ ເມືອຫາແນວກິນ ໄປ ໄປຫາຊື້ແນວກິນມາໃຫ້ເພິ່ນກ່ອນໄປ. ບໍ່ມີແນວກິນເມືອນີ້ກະ ໂອ້ຍ ຄົນຫິວເຂົ້າກະໄຊນີ້ຮ້າຍເດ້ເຮີ້ຍ. ເມືອນີ້ມີແນວກິນໄຄແນ່ເນາະ ແມ່ໃຈດີເນາະ. ອັນນີ້ເມືອຍັງບໍ່ມີແນວກິນ ໄດ້ພໍ້ແຕ່ອາຕ້ຽວກໍບໍ່ໄຫວແລ້ວເຮີ້ຍ. ບໍ່ຮ້າຍກໍຕ້ອງຮ້າຍເດ້ຄົນ. ຜູ້ບໍ່ໄດ້ເຮັດຫຍັງກິນຫຍັງກໍໄດ້ຢູ່ແຫຼະ ຜູ້ເຮັດຫັ້ນຕິ ມັນກິນຫຍັງກໍບໍ່ໄດ້ແລ້ວເຮີ້ຍ. ປີກາຍນີ້ໄປຢູ່ບ້ານຜົວບໍ່ ປີກາຍນະ? ໂດຍ ໄປຢູ່ບ້ານຜົວກັບຢູ່ບ້ານເຮົານີ້ ໂຕໃດມັນວ່າອັນສະບາຍກວ່າກັນ? ຢູ່ນີ້ສະບາຍກວ່າ. ເຮັດວຽກຊື່ໆ ເຂົ້າກິນກໍບໍ່ມີ. ເຮັດວຽກກະຍາກ ຕອນນີ້ຮອດບ້ານດົງພຸ້ນ ນ້ຳອາບກໍບໍ່ມີນະ. ໂອ້ຍ ບໍ່ໄຫວເດ້ເນາະ. ແມ່ນ ຍາກຊື່ໆ ແຕ່ບ້ານນີ້ຮອດບ້ານດົງ. ໂອ້ ຍາກຊື່ ເຂົາມີລົດເດີ ເຂົາໄປທາງ ໄປເຮັດຢູ່ພູພຸ້ນ. ໂດຍ ເອົາລູກ ເອົາແລ້ວ ຜົວສະບາຍປານຫຍັງຜົວ? ໂດຍ ໂອ້ຍ ບໍ່ຕ້ອງໄປຢູ່ນຳລາວເອີຍ. ເສຍຫຍ້າໄປທ່ຽວເອື້ອນີ້ນະ ເສຍຫຍ້າ. ໂອ້ຍ ຄືແມ່ວ່າຄິດຮອດຫຍັງມັນ ນະ ເນາະແມ່ເນາະ. ແມ່ ຄິດຮອດຫຍັງ ຄົນແບບນັ້ນຄິດຮອດຫຍັງເນາະແມ່ເນາະ. ຄິດຮອດຄວາມລຳບາກຫັ້ນແຫຼະ ຄັນຄິດຮອດກໍໄດ້. ມັນວ່າຄັນປະກັນກໍຍັງເບິ່ງເຈົ້າ ຮັ່ງສ່ຳໃດຈະໄດ້ຜົວດີສ່ຳໃດ ມັນເວົ້າ. ເວົ້າເຈົ້ານະບໍ່? ໂດຍ ຮັ່ງບໍ່ຮັ່ງມັນບໍ່ກ່ຽວກັບເຈົ້າວ່າຊີ້ ຊີວິດຂອງຂ້ອຍບໍ່ຕ້ອງຊອມຂ້ອຍວ່າຈັ່ງຊີ້. ໂດຍ ເວົ້າໃສ່ຕອນຢູ່ນຳກັນນັ້ນ. ໂດຍ ຂ້ອຍຊິເບິ່ງມັນເວົ້າ ມັນເວົ້າ. ຈັກໜ້ອຍໄລ່ເຮືອນຢູ່ແລ້ວກໍບໍ່ໄດ້ມີຫຍັງແລ້ວ ເຮືອນຊານມີຢູ່ແລ້ວ ມີແຕ່ວ່າ ມີແຕ່ຫາເຮັດກິນເທົ່ານັ້ນແຫຼະບັດນີ້ນະ. ໂດຍ ໄດ້ເຮືອນຊານກໍໄດ້ແລ້ວ ສະບາຍເດ້ເນາະແມ່ເນາະ ບໍ່ໄດ້ຄິດຍາກຫຍັງ. ສະບາຍ. ເຮີ້ຍ ບໍ່ເມືອບໍ່ເຮີ້ຍ? ຈັກໜ້ອຍ ເຖົ້າແມ່ລາວເມືອ ລາວຫິວເຂົ້າຫັ້ນ ລາວຮ້າຍໃດ໋. ບໍ່ແມ່ນແຕ່ເຖົ້າແມ່ນະ ແມ່ໃຈດີກໍຮ້າຍຄືກັນເດ້ເຮີ້ຍ. ຢູ່ເຮືອນຢູ່ຊື່ລະຊິວ່າແລ້ວ. ຕ້ອງມີດຸຄືກັນກັບເປັນຂີ້ຄ້ານເນາະ. ຮະ? ຕ້ອງມີ ບໍ່ຕິໃຜແລ້ວເຮີ້ຍ. ບໍ່ຕິໃຜຕິໂຕແລ້ວເຮີ້ຍ. ເຮົາຄືກັນ ເຮົາກໍດຸກັບຂີ້ຄ້ານຄືກັນ ເຮົາກະ. ມື້ໜຶ່ງກໍມັນໄດ້ເຮັດແຕ່ຂອງມີ ໄດ້ເງິນແລ້ວ ໄດ້ເງິນເຮັດໄດ້ແລ້ວ. ບໍ່ຕິແລ້ວເວີຍ ລາວວ່າ ເຮັດມາແຕ່ນ້ອຍຈົນໃຫຍ່ ຫຼັງຈົນຄ່ອມ ລາວວ່າ. ກົ້ມເງີຍ ກົ້ມເງີຍຢູ່ນີ້. ຖິ້ມບໍ່ໄດ້ດອກວຽກຕົວເອງເນາະ ກຸມີເນາະ ບໍ່ນາງ ຖິ້ມບໍ່ໄດ້ດອກເນາະ ວຽກເຈົ້າຂອງເນາະ. ຄັນຖິ້ມນີ້ກໍບໍ່ໄດ້ແລ້ວເຈົ້າເອີຍ ຫາກິນໃສເຈົ້າ. ຈັກໂມງນະແມ່ ແມ່ຊິເມືອນະ? ໄປນາງ ໄປ ໄປ ເມືອກ່ອນ ໄປ ເມືອຫາ ໄປຊື້ແນວກິນມາໃຫ້ຕູ້ແມ່ໄປ. ມາແຕ່ເຊົ້າກໍພັກກ່ອນເຖາະແມ່ເອີຍ. ອີຫຼ້າກໍມາແຕ່ເຊົ້າພຸ້ນເນາະ ນາງເນາະ ໂຕກັນເນາະ. ໂອ້ຍ ເມື່ອຍເດ້ເພິ່ນເນາະ ເພິ່ນ ຢ່າຫຍອກ. ແມ່ນຫຍັງມັນຖາງຍາກປານນັ້ນບໍ່ນ້ອຍນະ? ພ້າບໍ່ເຂົ້າເບາະ? ໃຫ້ກອງມີເອົາຄົນນະ ໃຫ້ ໂດຍ ເອົາຄົນນັ້ນແຫຼະ ເອົາເງິນມາໃຊ້ເດີ ເອົາເງິນມາໃຊ້ເດ້ ວ່າຊັ້ນວ່າ ລູກສາວວ່າ ລູກສາວວ່າ ເອົາເງິນມາໃຊ້ເດ້ແມ່ເອີຍວ່າ. ໄປ ເມືອກ່ອນ ເມືອໄປຫາຊື້ແນວກິນມາໃຫ້ຜູ້ເຖົ້າເພິ່ນກ່ອນ. ມາຕາມຢູ່ໄຮ່ ກັບອັນວ່າເພິ່ນຊິມາເບິ່ງເຮືອນນຳແດ່ ກໍເລີຍເມືອເບິ່ງອັນນັ້ນກ່ອນລະ. ເພິ່ນຊິມາອັນວ່າເບິ່ງເຮືອນນຳ. ໄປ ເມືອທາງໃດເຮີ້ຍ? ບໍ່ນາງ ເມືອທາງໃດ? ເມືອເດີແມ່ເດີ. ໂດຍ ໂດຍ. ໂອ້ ຍ່າງ ກິນຫຍັງ ກິນຫຍັງ? ໂດຍ ກິນຫຍັງ? ກິນຫຍັງ? ແລ້ວແຕ່ເຮົາ ເຮົາຊິຊື້ລົດເຂັນມາໃຫ້ເຈົ້າກິນເນາະ. ວ່າແລ້ວແຕ່ ແລ້ວແຕ່ກໍງ່າຍແລ້ວເຮີ້ຍ ສະບາຍແລ້ວເນາະ. ແລ້ວແຕ່ເຮົາແຮ່ງມັກແລ້ວ ແລ້ວແຕ່. ເມືອທາງໃດ? ເມືອເອົາໝາກນີ້ປະ ເມືອເອົາໝາກນັດໄວ້ນະ. ໂດຍ ໂທ້ ພີ່ນ້ອງເອີຍ ຢາງຕາຍຈົນອອກ ຂະໜາດວ່າຍັງເຊົ້າຢູ່ເດ້ນີ້ນະ. ກ້ວຍກໍບໍ່ງາມເນາະນາງເນາະ ກ້ວຍກໍເນາະ. ຄັນມັນງາມມັນຊິແຕກໄວໆ ແມ່ນບໍ່ນາງ? ເປັນນຳຝົນບໍ່ຕົກຮຳມັນນີ້ບໍ່? ເມື່ອຍເດ້ພີ່ນ້ອງເອີຍເນາະ ຮ້ອນເດ້. ເອົາ ພີ່ນ້ອງເອີຍ ສຳລັບຄລິບນີ້ກະລຸງກັບສາວກົງມີ ຂໍອະນຸຍາດຈົບຄລິບກ່ອນເດີພີ່ນ້ອງເດີ. ພົບພໍ້ກັນພຸ້ນແຫຼະ ຢູ່ເຮືອນພຸ້ນແຫຼະເນາະ. ສະບາຍດີປ້າລຸງແດ່ນ້ອງຫຼ້າ. ສະບາຍດີ. ເມື່ອຍບໍ່ນາງ? ເມື່ອຍ. ມາແຕ່ເຊົ້າພຸ້ນຕິລະ. ໂອ້ໂຫ ມາແຕ່ຈັກໂມງເຮີ້ຍນີ້? 6 ໂມງບໍ່? 7 ໂມງ. 7 ໂມງ. ພີ່ນ້ອງເອີຍເນາະ ສຳລັບຄລິບນີ້ກໍໄປເລີຍເດີພີ່ນ້ອງເດີ. ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງເບິດສູ່ຄູ່ສູ່ຄົນ. ບາຍບາຍພີ່ນ້ອງ ສະບາຍດີເດີ.